ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມອບໃບຢັ້ງຢືນ ແລະ ເຄື່ອງໝາຍລະດັບຫ້າດາວ ໃຫ້ໂຮງແຮມ Holiday Inn and Suites ວຽງຈັນ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ມອບໃບຢັ້ງຢືນ ແລະ ເຄື່ອງໝາຍລະດັບຫ້າດາວ ໃຫ້ໂຮງແຮມ Holiday Inn and Suites ວຽງຈັນ. ເປັນກຽດເຂົ້າຮ່ວມໂດຍທ່ານນາງ ສວນສະຫວັນ ປິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີຜູ້ຕາງໜ້າຈາກບັນດາກະຊວງ, ອົງການຈັດຕັ້ງທີ່ກ່ຽວຂ້ອງເຂົ້າຮ່ວມ. ມາຮອດປັດຈຸບັນໃນທົ່ວປະເທດມີສະຖານທີ່ພັກແຮມໄດ້ຮັບການຈັດລະດັບທັງໝົດ 161 ແຫ່ງ, ໂຮງແຮມ ແລະ ຣີສອດລະດັບຫ້າດາວມີ 20 ແຫ່ງ, ສີ່ດາວ 24 ແຫ່ງ, ສາມດາວ 28 ແຫ່ງ, ສອງດາວ 18 ແຫ່ງ ແລະ ໜຶ່ງດາວ 14 ແຫ່ງ, ເຮືອນພັກລະດັບສາມດອກຈຳປາ 11 ແຫ່ງ, ສອງດອກຈຳປາ 26 ແຫ່ງ ແລະ ໜຶ່ງດອກຈຳປາ 20 ແຫ່ງ. ສະເພາະຢູ່ນະຄອນຫຼວງວຽງຈັນ ມີສະຖານທີ່ພັກແຮມທີ່ໄດ້ຮັບການຈັດລະດັບທັງໝົດ 36 ແຫ່ງ, ໃນນັ້ນມີໂຮງແຮມ ແລະ ຣີສອດລະດັບຫ້າດາວ 14 ແຫ່ງ, ສີ່ດາວ 13 ແຫ່ງ, ສາມດາວ ສາມແຫ່ງ ແລະ ໜຶ່ງດາວ ສາມແຫ່ງ. ສຳລັບໂຮງແຮມ Holiday Inn and Suites ວຽງຈັນ ທີ່ໄດ້ຮັບການຈັດລະດັບໃນຄັ້ງນີ້ ຖືເປັນໂຮງແຮມລະດັບຫ້າດາວແຫ່ງທີ 14 ຢູ່ນະຄອນຫຼວງວຽງຈັນ. ໂຮງແຮມ Holiday Inn and Suites ວຽງຈັນ ເປັນສະຖານທີ່ພັກຜ່ອນທີ່ສະດວກສະບາຍ ແລະ ທັນສະໄໝ, ຍັງເປັນສະຖານທີ່ທີ່ມີການບໍລິການທີ່ເປັນມືອາຊີບ, ສ້າງປະສົບການທີ່ດີເລີດໃຫ້ແກ່ລູກຄ້າ. ເຊິ່ງໂຮງແຮມດັ່ງກ່າວນີ້ເປັນໂຮງແຮມໃນເຄືອຂອງ IHG ແຫ່ງທີສອງ ທີ່ໄດ້ເປີດໃຫ້ບໍລິການຢູ່ ສປປ ລາວ, ເປັນໂຮງແຮມແຫ່ງທຳອິດຂອງລາວ ແມ່ນໂຮງແຮມ ຄຣາວພລາຊາ ວຽງຈັນ. ນອກນີ້ ໂຮງແຮມໃນເຄືອ IHG ຍັງມີສາຂາຢູ່ທົ່ວໂລກຫຼາຍກວ່າ 6000 ແຫ່ງ, ມີທີ່ຕັ້ງຢູ່ຫຼາຍກວ່າ 100 ປະເທດ. ໂຮງແຮມ Holiday Inn and Suites ວຽງທຽນ ຫຼືວ່າວຽງຈັນ ເປັນການລົງທຶນລະຫວ່າງບໍລິສັດລົງທຶນ ແລະ ພັດທະນາວຽງຈັນຈຳກັດ ແລະ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ. ໂດຍອີງຕາມການສະເໜີຂອງໂຮງແຮມສະບັບເລກທີ 3491/ກລພ ກພລ ລົງວັນທີ 3 ທັນວາ 2024 ແລະ ອີງຕາມຜົນການລົງປະເມີນຕົວຈິງຂອງຄະນະກຳມະການຈັດລະດັບຂັ້ນສູນກາງ ຄັ້ງວັນທີ 26 ທັນວາ 2024 ສາມາດບັນລຸໄດ້ 971 ຄະແນນ, ຖືວ່າເກີນຄາດໝາຍມາດຕະຖານ. ດັ່ງນັ້ນ, ຄະນະກຳມະການຈຶ່ງເຫັນດີເປັນເອກະພາບໃຫ້ໄດ້ຮັບການຢັ້ງຢືນລະດັບມາດຕະຖານໂຮງແຮມລະດັບຫ້າດາວ ຕາມການສະເໜີຂອງຫົວໜ່ວຍທຸລະກິດ. ການຈັດລະດັບມາດຕະຖານໂຮງແຮມ, ຣີສອດ ແລະ ເຮືອນພັກ ຢູ່ ສປປ ລາວ ແມ່ນກົນໄກສຳຄັນໜຶ່ງໃນການຂັບເຄື່ອນຄຸນນະພາບການບໍລິການໃນຂະແໜງການທ່ອງທ່ຽວ, ໂດຍສະເພາະດ້ານສະຖານທີ່ພັກແຮມ, ເພື່ອຮັບປະກັນໃຫ້ການຈັດລະດັບມາດຕະຖານສະຖານທີ່ພັກແຮມຢູ່ ສປປ ລາວ ມີປະສິດທິພາບຍິ່ງຂຶ້ນ. ໄດ້ມີການປັບປຸງມາດຕະຖານ ແລະ ປັບປຸງຄະນະກຳມະການປະເມີນ ເພື່ອໃຫ້ສອດຄ່ອງກັບສະພາບການຂະຫຍາຍຕົວຂອງວຽກງານການທ່ອງທ່ຽວໃນແຕ່ລະໄລຍະ, ພັດທະນາຄຸນນະພາບການບໍລິການໃນຂະແໜງການທ່ອງທ່ຽວ ແລະ ທັງເປັນແບບຢ່າງທີ່ດີໃຫ້ແກ່ບັນດາຫົວໜ່ວຍທຸລະກິດພັກແຮມຂອງລາວ ເພື່ອຮັກສາລະດັບຄຸນນະພາບມາດຕະຖານຂອງໂຮງແຮມໃຫ້ມີຄວາມຍືນຍົງຕະຫຼອດໄປ.